ມາເບິ່ງຕໍ່ກັນເນາະ. ມື້ນີ້ເປັນຕອນເຊົ້າທີ່ຈະໄປເຮັດວຽກ ເບິ່ງສະພາບນີ້ ໂອ້ຍ ບໍ່ໄດ້ຢາກລຸກຂະໜາດເນາະ. 9 ໂມງເຄິ່ງເດ້ນີ້ນະ ຍັງບໍ່ຢາກ ເບິ່ງຈາກສະພາບ ບໍ່ຢາກໄປເຮັດວຽກ. ໂອ້ຍ ແຕ່ກໍຕ້ອງສູ້ຊົນເພື່ອລູກເພື່ອເຕົ້າ ເພື່ອເຮືອນເພື່ອຊານ ເພື່ອສິ່ງທີ່ຢາກໄດ້ເນາະ. ແຕ່ຈັ່ງໃດກໍຕ້ອງໄດ້ອົດທົນສູ້ຫັ້ນນາ. ມາແລ້ວອາບນ້ຳອາບໃນມາແລ້ວກໍທາໜ້າທາຕາຂອງເຮົາກໍບໍ່ໄດ້ມີຫຍັງຫຼວງຫຍັງຫຼາຍເນາະ ກໍມີຕັ້ງແຕ່ການິເຢເນາະ ການິເຢກໍຈະມີສອງຊອງເນາະ ກໍຈະມີແບບເຊຣັມ ກັບແບບເປັນກັນແດດຫຍັງຊີ້ນາ ກໍໂບກໆໆໆລົງໄປ ເຮົາບໍ່ຕ້ອງອີ່ຫຍັງມາກມາຍເນາະ. ປັດຈຸບັນນີ້ນະ ຄິ້ວເຄີເຮົາກໍແທບຈະບໍ່ໄດ້ແຕະໄດ້ຕ້ອງນະ ເຮົາຖູໄຖໄລ່ດາກໄປເນາະ ທາໜ້າແລ້ວຕໍ່ເນາະ ໜ້າແລ້ວ ແລ້ວກໍມາຕໍ່ຜິວ ເຮົາໂບກໆໆເຂົ້າໄປ. ຖາມວ່າຂາວບໍ່ ດີຂຶ້ນບໍ່ ກໍນະ ກໍເຖົ້າກໍແກ່ແລ້ວເນາະ ກໍຊິເອົາແບບວ່າເຕ່ງຕຶງຄືຜູ້ສາວສ່ຳນ້ອຍເຮົາກໍບໍ່ໄດ້ເນາະ. ກໍຈາກນັ້ນກໍ ຫຼັງຈາກທີ່ທາປອກທາຜິວແລ້ວກໍມາໃສ່ສົ້ງໃສ່ເສື້ອແລ້ວຮຽບຮ້ອຍ ກໍທາປອກທາແປ້ງ. ອັນນີ້ກໍໃສ່ແປ້ງພັບ ເປັນແປ້ງພັບເຈົ້ານາງເນາະ. ອັນນີ້ກໍ ແລ້ວກໍທາໜ້າແລ້ວ ແລ້ວກໍຄໍນີ້ເຮົາກໍຕ້ອງໃສ່ແປ້ງຝຸ່ນເນາະ ເພື່ອແບບວ່າບໍ່ໃຫ້ມັນເປັນເຫີບຊີ້ນະ. ແຕ່ທາໄປແລ້ວກໍມັນເປື້ອນສົ້ງເປື້ອນເສື້ອ ເຮົາກໍເອົາມາ ເອົາຜ້າເຊັດເນາະ. ສ່ວນສະຕິກນີ້ເຮົາກໍຈະໃສ່ເປັນຍີ່ຫໍ້ ຂອງມີຍີ່ຫໍ້ເຂົາອີ່ຫຍັງເກາະ ແທ່ງ 100 ກວ່າບາດດອກ ອີ່ຫຍັງເກາະ ໂອມາຍແມັດ ເຂົາເຫັນເຂົາໂຄສະນາວ່າມັນດອກມັນດີນັ້ນອັນນີ້ ກໍດີສົມຄຳລ່ຳລືໄດ໋ ກໍສັ່ງມາສອງເທື່ອສາມເທື່ອແລ້ວໄດ໋ ຕັ້ງແຕ່ລົງມາຢູ່ພີ້. ຟິນິຊລຸກກໍເປັນປະມານນີ້ ອຶງລຶງອັງລາງ ເຮັດໜ້າຂາວໂພະເພເວໄປກໍຕາມສະຕົງສະຕອຍເນາະ. ຈາກນັ້ນເນາະ ຈາກນັ້ນນະ ແຕ່ງໜ້າແຕ່ງໜ້າແລ້ວຮຽບຮ້ອຍ ເຮົາກໍຊິມາກິນກາເຟໄດ໋ ອັນນັ້ນນະກໍເປັນກະປຸກກາເຟເນາະ ເຊິ່ງກາເຟແລ້ວຮຽບຮ້ອຍ 10 ໂມງເຄິ່ງກໍພ້ອມຈວດໆ ບາຍບາຍ ໄປເຮັດວຽກກ່ອນ.